ສ່ຳນີ້ລະຂອງບ່າວສຸກ. ໂອ້ ໃຫຍ່ກວ່າຫັ້ນນະເອີຍ. ສ່ຳນີ້ນະ ສ່ຳນີ້ແຫຼະ. ໂອ້ ທຸກຄົນເອີຍ. ໂອ້ ມັນທັນໄດ້ໃຫຍ່. ເຫັດຊາວລາວຢູ່ທາງນະ ເຫັນຢູ່ບໍ່ທຸກຄົນ? ມັນກໍຂຽວໃສ່ກັບໃບເລີຍເນາະ. ທາງໃນພຸ້ນກໍໜ່ວຍບັກໃຫຍ່. ໂອ້ຍ ໂຕນີ້ ປາໂທ້ ລຽນກັນໃສ່ຫຼາຍ. ຢ່າໄປແຮງນະ ມັນຊິຫຼຸດອອກອັນນີ້ຫັ້ນ. ໂອ້ຍ ອີ່ໜັງ. ໂອ້ ທຸກຄົນເອີຍ ສອງໜ່ວຍລຽນກັນໃສ່ຫຼາຍຂອງບ່າວສຸກເລີຍ. ກາບສະບາຍດີເບິດສູ່ຄູ່ສູ່ຄົນເນາະທຸກຄົນເອີຍ. ມື້ນີ້ການອອກມານາບ່າວສຸກທຸກຄົນ ຊິມາຂໍໝາກແຕງບ່າວສຸກ. ໝາກແຕງບ່າວສຸກຄືຊິໜ່ວຍໃຫຍ່ແລ້ວທຸກຄົນເອີຍ ປານນີ້ເນາະ. ຂ້ອຍອອກມາແຕ່ຊຸດນັ້ນແຫຼະ ເຫັນເພິ່ນປູກໝາກແຕງເນາະ ກໍເລີຍວ່າຊິອອກມາເບິ່ງທຸກຄົນເອີຍ ວ່າໝາກແຕງບ່າວສຸກນີ້ໃຫຍ່ສ່ຳໃດ ຊິມາຂໍນຳເພິ່ນເນາະ. ໄປເບິ່ງນຳກັນວ່າເພິ່ນຊິໃຫ້ບໍ່ ຫຼືບໍ່ໃຫ້. ໄປທຸກຄົນເອີຍ ໄປນຳກັນເລີຍ. ນີ້ກໍຄືບັນຍາກາດຍາມແລງເນາະ ມານາບ່າວສຸກຄືເກົ່າຄືເດີມ. ຕາເວັນກໍໃກ້ຊິຕົກດິນແລ້ວທຸກຄົນເອີຍ. ບ່າວສຸກເພິ່ນກໍຈະມາຫົດຜັກຫົດສວນຍາມແລງເນາະ. ຍາມເຊົ້າເພິ່ນກໍມາແຕ່ເຊົ້າໆພຸ້ນແຫຼະທຸກຄົນເອີຍ. ຕອນແລງເພິ່ນກໍຈະມາຫົດອີກ. ໂອ້ ສະບາຍດີບ່າວສຸກ. ໂອ້ ສະບາຍດີນະເອີຍ. ເພິ່ນຫົດສວນເພິ່ນທຸກຄົນເອີຍ. ປ້າ ຜັກກາດເພິ່ນງາມແຮງອີ່ຫຼີທຸກຄົນເອີຍ. ຫຍັງນະອັນນີ້? ຮະ? ໂອ້ ອີ່ນາຍນີ້ ໄດ້ແບ່ງອັນນີ້ມາ. ຂ້ອຍໄດ້ໄມ້ມາໃໝ່ທຸກຄົນເອີຍ. ລອງຂອງໃໝ່. ເຮັດເປັນບໍ່ລະ? ຮະ? ເອົາ ໄປຫາກົນຂອງຂ້ອຍໂລໂລເລເດີ. ໂອ້ຍ ອີ່ນາຍນີ້ໄດ້ໄມ້ໃໝ່ມາ. ໂອ້ ລະມາເດ້ໃຫ້ເລີຍ. ທຸກຄົນເອີຍ. ຫົດຜັກທຸກຄົນເອີຍມື້ນີ້. ເຮັດດີເດີ ໄມ້ຂ້ອຍຕົກໜອງເດີ. ໂອ້ຍ ບໍ່ຕົກດອກ ຕົກເສື້ອໃໝ່. ອີ່ນາຍ. ໂອ້ຍ ກຳລັງເຄື່ອງໃໝ່ໄດ໋ນີ້ໄດ໋ ມາລອງເຄື່ອງ. ມະເຂືອບໍ່ສຸກດອກເດ້ທຸກຄົນເອີຍ ອັນນີ້. ກົກນ້ອຍໆນີ້ກໍດອກເນາະ. ໃສ ໄດ້ຍິນຂ່າວວ່າໝາກແຕງຫຼາຍນະ. ບໍ່ນາ. ນີ້ຊິວ່າບໍ່ນາ. ຜູ້ໃດເວົ້ານະ? ໂອ້ຍ ກະເຈົ້າຫັ້ນແຫຼະເວົ້າ. ໂອ້ ຂ້ອຍເຫັນເຈົ້າປູກໝາກແຕງແຕ່ພຸ້ນເດ້ ຄືຊິໃຫຍ່ແລ້ວປານນີ້. ໂອ້ຍ ຜັກກາດລາວງາມອີ່ຫຼີທຸກຄົນເອີຍ. ຜັກກາດຫຍັງນີ້ບ່າວສຸກ? ຜັກກາດຕີນໝີນະເອີຍ. ຜັກກາດຕີນໝີບໍ່ນີ້? ໂດຍ. ບໍ່ແມ່ນ ຜັກກາດຕົດ ແມ່ນບໍ່? ອີ່ນາຍ. ໂອ້ຍ ທຸກຄົນເອີຍ. ເພິ່ນປູກຫຼາຍສິ່ງຫຼາຍຢ່າງເດ້ທຸກຄົນເອີຍ. ໂອ້ຍ ຜັກຫອມຈີນເພິ່ນກໍງາມ ງາມ ທະນະຜັກບົວເພິ່ນ. ດຽວຊິພາທຸກຄົນໄປເບິ່ງໝາກແຕງບ່າວສຸກເນາະ. ບໍ່ໄດ້ມີນານະ ໝາກແຕງ ງາມ ງາມ ຂ້ອຍເຫັນແລ້ວທຸກຄົນເອີຍ. ດຽວຊິພາທຸກຄົນໄປເບິ່ງ. ໄປ ບ່າວສຸກເພິ່ນຫົດສວນຢູ່ນີ້ກ່ອນ. ອີ່ນາຍ ຊິພາເກັບໄປນະເອີຍ ໝູ່ໄວ້ເຮັດແນວ ໄປ ທຸກຄົນເອີຍ. ນ້ຳໜອງເພິ່ນກະບົກລົງ ບົກລົງເນາະ. ເພິ່ນເປັນນຳເພິ່ນຫົດສວນຫຼາຍບໍ່ ບໍ່ວ່າສຸກ? ໂອ້ ຍາມແລ້ງມັນກໍບົກແລ້ວອີ່ນາຍນີ້. ບໍ່ ມັນກໍບົກລົງ ບົກລົງເນາະ. ນີ້ ເພິ່ນກໍປູກມະເຂືອ. ຈັກໜ່ອຍໝາກນີ້ຊິມາຂໍນຳດອກເດ້ທຸກຄົນ. ເລີ່ມໝາກແລ້ວນີ້. ມະເຂືອ ໝາກແຕງບໍ່ໄດ້ມີນັ້ນນະ. ນີ້ ເລີ່ມດອກເລີ່ມໝາກແລ້ວເນາະ ມະເຂືອເຈົ້ານີ້ເນາະ. ໃສໝາກແຕງບໍ່ມີ ຂ້ອຍເຫັນແລ້ວ ບໍ່ຕ້ອງຕົວະຂ້ອຍ. ໂອ້ຍ ທຸກຄົນເອີຍ. ນີ້ທຸກຄົນ ຊິພາທຸກຄົນມາເບິ່ງໝາກແຕງບ່າວສຸກ. ປາໂທ້ ອີ່ນາຍນີ້ແຕ່ແມ່ນຕາດີອີ່ຫຼີ. ຕົວະວ່າບໍ່ມີໝາກແຕງພຸ້ນ. ເບິ່ງໝາກເຫັດຊາວລາວຢູ່ທຸກຄົນເອີຍ ພຸ້ນ ພຸ້ນ. ເຈົ້າຄືບໍ່ເກັບໄປຂາຍແດ່ບ່າວສຸກ? ໂອ້ຍ ນາງຈະພາຖ່າຍນາ ຢ່າໄປເຮັດນາ. ໜ່ວຍບັກໃຫຍ່. ໂອ້ຍ ຖ່າຍຊື່ໆ ຊິເປັນຫຍັງເດເນາະ. ທຸກຄົນເອີຍ ມາຂໍໝາກແຕງບ່າວສຸກໄປຕຳກິນມື້ນີ້ເນາະ ບ່າວສຸກ. ເບິ່ງເຈົ້າຂອງລາວຢືນແນມຢູ່ທຸກຄົນເອີຍ. ພາເກັບນານະເອີຍ. ລາວປູກບໍ່ຫຼາຍຊື່ເນາະທຸກຄົນເນາະ. ນີ້ລາວປູກສ່ຳນີ້ກໍ ໂອ້ຍ ພໍດີກິນທຸກຄົນເອີຍ. ພຸ້ນ ທ່ານະ ຂ້ອຍເຫັນແລ້ວທຸກຄົນເອີຍ ພຸ້ນ ໝາກເຫັດຈົນພຸ່ນຢູ່. ອີ່ນາຍນີ້ແມ່ນຕາດີອີ່ຫຼີ. ໂອ້ຍ ດຽວຊິພາທຸກຄົນໄປເບິ່ງທາງນັ້ນອີກ. ແຕ່ວ່າມາສັງເກດເຫັນມະເຂືອນີ້ກະເລີ່ມໝາກແລ້ວທຸກຄົນເອີຍ. ພໍດີກິນແລ້ວສ່ຳນີ້ເນາະ ບ່າວສຸກ. ແຕ່ພໍດີໝົດຂອງໝູ່. ຫົດແລ້ວແມ່ນລະ. ອີ່ນາຍຊິມາເກັບໝາກແຕງໝູ່. ວ່ານາ ຊິຖ່າຍໃຫ້ FC ເພິ່ນເບິ່ງວ່າໝາກແຕງເຈົ້ານີ້ປູກເປັນອີ່ຫຼີເນາະ. ໝາກໃຫຍ່ໆ ບັກຂອງເຈົ້າຂອງຫັ້ນນ້ອຍໆນີ້. ໄປຫາເວົ້າ ໝາກແຕງໜ່ວຍບັກໃຫຍ່ທຸກຄົນເອີຍ. ໃໝ່ໆສົດໆ ເກັບຈາກຕົ້ນຈະຊິຫວານແລ້ວເນາະ. ດຽວຊິພາທຸກຄົນໄປເບິ່ງທາງນັ້ນອີກ. ເບິ່ງບ່າວສຸກລາວຍ່າງ ລາວຍ່າງນຳກົ້ນຂ້ອຍຢູ່ທຸກຄົນເອີຍ. ລາວຢ້ານຂ້ອຍໄປລັກເກັບໝາກແຕງລາວ. ຂ້ອຍຊິມາເບິ່ງໝາກແຕງລາວພີ້ທຸກຄົນເອີຍ. ປາໂທ້ ມັນກຳລັງໝາກນ້ອຍ ກຳລັງເກີດທຸກຄົນ. ອັນນີ້ໝາກແຕງນ້ອຍ ອັນນີ້. ໂອ້ ມາເອີຍ ເຫັນບໍ່ທຸກຄົນ? ນີ້ ມັນບໍ່ທັນໃຫຍ່ນະ. ມັນບໍ່ທັນໃຫຍ່ເນາະ ບໍ່ໃຫຍ່ທໍ່ໝາກແຕງເບື້ອງນັ້ນເດີ. ມັນໝາກແຕງໃຫຍ່ນີ້. ແຕ່ວ່າໂຕນີ້ເປັນໝາກແຕງຂາວ. ອັນນີ້ແຫຼະ. ປ້າ ທຸກຄົນເອີຍ ຕົວໃຫຍ່ນະ ເກັບບໍ່ໄດ້. ນະ ເຮົາແນມມາແຕ່ໄກຍັງບັກຫຼາຍໆເນາະ. ເບິ່ງໃຫ້ຂ້ອຍຊີມແດ່ ຈັກໜ່ວຍຈັກໃດ. ໂອ້ ສູ່ຂີ້ຖີ່ຫຼາຍ. ນີ້ ທຸກຄົນເອີຍ ເຫັນບໍ່ ສຸກເພິ່ນຊິ ອ້ອຍ ໜ່ວຍນ້ອຍໆ ຄືຂອງເຈົ້າຂອງອີ່ຫຼີນີ້. ເຊັດໃຫ້ແດ່ຕິລະ ຕາເຈົ້າບໍ່ສວດອັນນັ້ນເອີຍ. ເຊັດລ້າງກ່ອນ. ໂອ້ຍ ລ້າງນ້ຳໜອງກໍໄດ້ດອກ. ບໍ່ນາ ມັນເປື້ອນ. ໂອ້ ເບິ່ງນ້ຳໜອງເຮັດຂີ້ຫຼີ່ ຊິມາລ້າງໝາກແຕງໃຫ້ຂ້ອຍທຸກຄົນ. ໂອເຄລະສ່ຳນີ້ທຸກຄົນເອີຍ ຕາອອນຊອນເນາະ ໝາກແຕງຂາວ ເອົາມາຊີມ ຄືຊິຫວານ. ສຸດຍອດເລີຍ. ຂໍອີກໄປໄດ້ວ່າຈັກໜ່ວຍ. ໝາກແຕງເຮົາ ໂອ້ ບໍ່ທັນໃຫຍ່ນະເອີຍ. ຮະ? ໝາກນ້ອຍໆ ນ້ອຍໆ ນີ້ ບໍ່ທັນໃຫຍ່. ຂໍອີກໄປໄດ້ ໄປກິນແລງ. ໂອ້ ເຂົາຂາຍສາມໜ່ວຍ 10 ພັນ. ສ່ຳນີ້ນະ? ໂດຍ. ຄັນໂຕນັ້ນຊິເອົາສາມໜ່ວຍ 10. ໂອ້ຍ ໂຕນັ້ນໝາກບໍ່ໃຫຍ່ ໂຕນັ້ນໜ່ວຍ 10 ພັນ ໂຕນັ້ນ. ພຸ້ນນະ ຂາຍເປັນຕາລວຍທຸກຄົນເອີຍ. ສ່ຳນີ້ລະຂອງບ່າວສຸກ. ໂອ້ ໃຫຍ່ກວ່າຫັ້ນນະເອີຍ. ສ່ຳນີ້ນະ ສ່ຳນີ້ແຫຼະ. ໂອ້ ຫາວ່າຂອງໝູ່. ແຊບເນາະ ຫວານດີທຸກຄົນເອີຍ. ໂອ້ຍ ອີ່ໜາຍ ເອົາເດີນາເອີຍ ມາກິນໝາກແຕງໝູ່. ມາ ຊີມເບິ່ງຈ້ະ. ມັນນະ ບ່າວສຸກມາຫົດຜັກຍາມແລງທຸກຄົນເອີຍ. ໝາກແຕງເບິ່ງນັ້ນໜ່ວຍໃຫຍ່ທັງນັ້ນ. ບ່າວສຸກລາວຢ້ານຂ້ອຍມາລັກໝາກແຕງລາວ ລາວປະເລີຍຫົດສວນ. ໂອ້ ໝາກແຕງມັນບໍ່ທັນໃຫຍ່ກໍຊິມາເກັບ. ໂອ້ຍ ເປັນບ້າ. ລາວກໍມາຍ່າງນຳກົ້ນຂ້ອຍ. ດຽວ ຖ້າລາວເຜີຂ້ອຍຊິມາລັກເອົາຈັກສອງສາມໜ່ວຍທຸກຄົນເອີຍ ໄປກິນແລງ. ຂາຍບໍ່ໃຫ້ຂ້ອຍ? ຂາຍນະ. ຂາຍບໍ່? ຂໍຊື່ໆ ບໍ່ໄດ້ບໍ່? ບໍ່ນາ. ບ່າວສຸກເອີຍ ນີ້ ໜ່ວຍນີ້ບັກໃຫຍ່ ເຫັນບໍ່? ໂອ້ ຂອງມັນເຫັນ ໝາກແຕງຢູ່ໃນ ປູກໄວ້ໃນນີ້. ໜ່ວຍໃຫຍ່ອີ່ຫຼີເນາະ. ຕາອອນຊອນເດ້ ມື້ນີ້ເຈົ້າກໍລົງໄປເກັບ ໄປຂາຍຢູ່ຕະຫຼາດນີ້ຕິ. ໂອ້ຍ ມັນບໍ່ທັນໄດ້ໃຫຍ່ນັ້ນນະເອີຍ. ແຊບເນາະ. ໄປໆ ມາ ຂ້ອຍໄປຫົດສວນເຈົ້າ. ມາຈະໄດ້ກິນນີ້ນະນີ້. ລາວຢ້ານຂ້ອຍລັກໝາກແຕງລາວ. ມັນບໍ່ທັນໄດ້ໃຫຍ່ນະອັນນີ້. ຕາອອນຊອນອີ່ຫຼີເນາະ. ປາໂທ້ ນີ້ ໝາກແຕງຂາວທຸກຄົນເອີຍ. ແຕງໝູ່ບໍ່ໃຫ້ຫຍັງເອົາ. ນີ້ ດຽວຊິພາທຸກຄົນໄປເບິ່ງໝາກແຕງໜ່ວຍໃຫຍ່ອີກ. ໄປຂໍອີກໜ່ວຍໜຶ່ງທຸກຄົນ. ເກັບເອົາ ເກັບເອົາ. ໄປຂໍໝາກແຕງບ່າວສຸກອີກໂຕນະ. ນຳບ່າວສຸກ ໃຫ້ອີກໄດ້ບໍ່ໜ່ວຍນະ? ບໍ່ນາ. ເອົ້າ ຂໍແດ່ຈັກໜ່ວຍຫຼາຍ. ເຂົາເຈົ້າບໍ່ໃຫ້ໝາກແຕງ ເຈົ້າຊິໃຫ້ຂອງເຈົ້າບໍ່ຊະ? ໃຫ້ບໍ່? ເວົ້າແລ້ວທຳເປັນເຊີຍ. ເປັນບ້າອີ່ນານີ້ ມັກວ່າຈະໄດ້ກິນແລ້ວລະມາ. ຈະໄດ້ມາເຫັນມະເຂືອນີ້ກໍຢາກໄດ້ມະເຂືອອີກອັນນີ້. ກອບອີ່ຫຼີທຸກຄົນເອີຍ. ມັນບໍ່ທັນລະລາຍ ມັນກຳລັງເປັນນ້ຳໝາກສອງໝາກກໍບໍ່ເອົາແລ້ວ. ເຂືອມັນກຳລັງດອກ. ຖ້າວ່າມັນເປັນຫຼາຍໆ ຈັ່ງຊິມາຂໍນຳອີກເດີ. ປູກເອົານະເອີຍ. ຕາອອນຊອນອີ່ຫຼີທຸກຄົນເອີຍ. ໝາກແຕງບ່າວສຸກນີ້ ປ້າ ປູກເປັນປູກດີ. ເຈົ້າບໍ່ປູກບ່າວສຸກ? ຂໍອີກຕິບ່າວສຸກ. ບໍ່ນາ ນາງເຮັດນະ. ນີ້ທຸກຄົນເອີຍ ເດັດເດີ. ຢ່ານະນາງ. ອີ່ນັ້ນໝູ່ບໍ່ທັນໄດ້ກິນເດີນະ. ຈະໃຫ້ຂ້ອຍໜ່ວຍໃດ? ໂອ້ ທຸກຄົນເອີຍ. ໂອ້ ບໍ່ທັນໄດ້ໃຫຍ່. ເຫັດຊາວລາວຢູ່ທາງນັ້ນ ເຫັນຢູ່ບໍ່ທຸກຄົນ? ໝາມັນກໍຂຽວໃສ່ກັບໃບເລີຍເນາະ. ທາງໃນພຸ້ນກໍໜ່ວຍບັກໃຫຍ່. ໂອ້ຍ ໂຕນີ້ ປາໂທ້ ລຽນກັນໃສ່ຫຼາຍ. ຢ່າໄປແທງນະ ມັນຊິຫຼຸດອອກອັນນີ້ຫັ້ນ. ໂອ້ຍ ອີ່ນາງ. ໂອ້ ທຸກຄົນເອີຍ ສອງໜ່ວຍລຽນກັນໃສ່ຫຼາຍ ຄືຂອງບ່າວສຸກເລີຍ. ອັນນີ້ໝາກຖົ່ວບໍ່ທັນໄດ້ໝາກນະເອີຍ. ໝາກຖົ່ວເພິ່ນເຮັດປູກບໍ່ຫຼາຍເນາະ ມັນກໍທັນລະໝາກນີ້. ຫົດລະແມ່ ລະຊິມາຍ່າງນຳກົ້ນຂ້ອຍເຮັດຫຍັງລະ? ໂອ້ ເກັບກິນຂອງໝາກແຕງເຮົາ. ເຮົາບໍ່ທັນໄດ້ກິນເລີຍນະ. ຫວານອີ່ຫຼີເດ້ທຸກຄົນເອີຍ ເກັບໃໝ່ໆສົດໆຈາກຕົ້ນເລີຍ. ສຸດຍອດ ບ່າວສຸກປູກໝາກແຕງບໍ່ຂົມເນາະ ຈະຫົດນ້ຳໄດ້ດີເນາະ. ຫົດໂລດເດີ ຂ້ອຍຊິນັ່ງຖ້າຢູ່ດອກ ຂ້ອຍຊິນັ່ງຢູ່ນີ້ເດີ. ນີ້ ຊິມານັ່ງຖ້າຢູ່ນີ້ ຫົດໂລດ. ກິນໜ້ອຍດຽວກໍອີ່ມແລ້ວນະເອີຍ ຊິໄປເກັບຫຼາຍແລ້ວນະເອີຍ. ຊິເອົາໄປຕຳກິນນີ້ນະ ຂໍນີ້ນະໜ່ວຍໜຶ່ງ ໄດ້ມາລະ ບ່າວສຸກ. ໜ່ວຍບັກໃຫຍ່. ເມືອກ່ອນເດີ ບັດນີ້ເດີ. ສຸຊິຈະໄດ້ກິນອີ່ຫຼີອີ່ນະ ອັນນີ້ ເກັບໂຕນັ້ນແລ້ວມາເກັບໂຕນີ້. ເມືອກ່ອນເດີ ບັດນີ້ໄດ້ແລ້ວໜ່ວຍໜຶ່ງ ໂອ້ ທຸກຄົນເອີຍ ໜ່ວຍບັກໃຫຍ່ ພໍດີອີ່ມແລງສ່ຳນີ້. ໝູ່ບໍ່ທັນໄດ້ກິນ ກິນແລ້ວເພິ່ນ. ໂອ້ ຢູ່ຫຍັງບໍ່ກິນ ກໍຫົດຢູ່ຄູ່ມື້ ຢູ່ຫຍັງຈະບໍ່ກິນ. ໄດ້ແລ້ວທຸກຄົນເອີຍ ໜ່ວຍໜຶ່ງບັກໃຫຍ່ ໃຫຍ່ກວ່າໜ້າບ່າວສຸກອີກ. ຄັກອີ່ຫຼີ. ຖົງໜຶ່ງ 10 ພັນນະ ເຮົາຊື້ມາປູກ. ຈັກຖົງຈະຊື້ປູກ? ສາມຖົງ. ສາມຖົງ 30 ຫັ້ນເດ ໄປຂາຍມັນກໍໄດ້ຫຼາຍເນາະທຸກຄົນເນາະ. ຊື້ໃນຕະຫຼາດຖົງໜຶ່ງ 10 ພັນ ຊື້ຖົງໜຶ່ງ 10 ພັນ ເຮົາໄດ້ກິນຫຼາຍໜ່ວຍ. ບໍ່? ເຈົ້າຢາກກິນກໍປູກເອົາ ເກັບຂອງໝູ່. ໂອ້ ກໍຢ່າແຫຼະທຸກຄົນເອີຍ ໄດ້ ມາ ບໍ່ໄດ້ມາດີແລ້ວອີ່ນາຍ. ຂ້ອຍຊິເມືອກ່ອນບາດນີ້ທຸກຄົນເອີຍ. ມາເອົາຂອງໝູ່. ໄດ້ລະ ກໍຂ້ອຍຕັ້ງໃຈມາຂໍໝາກແຕງເຈົ້າໂດຍສະເພາະ. ນີ້ ເມືອກ່ອນເດີບາດນີ້ເດີ. ຫົດສວນຊະບາດນີ້.